3 ໃນປີ 2024 ຜ່ານມາ, ການເບີກຈ່າຍເງິນເດືອນທົ່ວປະເທດແມ່ນປະມານ 46 ພັນກວ່າຕື້ກີບ, ເຊິ່ງກວມເອົາ 38% ຂອງລາຍຮັບປະຈຳປີ. ປັດຈຸບັນລັດຖະກອນມີທັງໝົດ 100,000 ກວ່າຄົນ, ໃນນີ້ບໍ່ລວມກຳລັງປະກອບອາວຸດ. ລັດຖະກອນທົ່ວປະເທດໃນປີ 2024 ມີທັງໝົດ 168,572 ຄົນ, ໃນນີ້ບໍ່ລວມກຳລັງປະກອບອາວຸດ, ກວມເອົາ 2% ຂອງພົນລະເມືອງ, ທຽບໃສ່ປະເທດອາຊຽນຢູ່ລຳດັບທີ 6. ໃນປີ 2024 ຜ່ານມາ, ການເບີກຈ່າຍເງິນເດືອນປະມານ 46 ພັນກວ່າຕື້ກີບ, ກວມເອົາ 38% ຂອງລາຍຮັບປະຈຳປີ, ເທົ່າກັບ 6.29% ຂອງ GDP, ເກີດມີສະພາບຂາດດຸນລະຫວ່າງລາຍຮັບ ແລະ ລາຍຈ່າຍ, ນັບມື້ນັບກວ້າງອອກ, ບໍ່ສາມາດສະສົມທຶນເພື່ອພັດທະນາປະເທດ. ພ້ອມນັ້ນ, ການສັບຊ້ອນຈັດວາງພະນັກງານລັດຖະກອນຢູ່ແຕ່ລະຂັ້ນກໍບໍ່ທັນຮັດກຸມ, ບໍ່ສົມສ່ວນດຸນດ່ຽງກັນລະຫວ່າງສູນກາງ, ທ້ອງຖິ່ນ, ຮາກຖານ. ຈາກສະພາບຄືດັ່ງກ່າວນັ້ນ, ຈຶ່ງບໍ່ສາມາດປັບປຸງ ຫຼື ກ້າວສູ່ການປະຕິຮູບນະໂຍບາຍຂອງລະບອບເງິນເດືອນ, ເງິນອຸດໜູນນະໂຍບາຍຂອງພະນັກງານລັດຖະກອນໃຫ້ແທດເໝາະ ແລະ ສົມເຫດສົມຜົນກັບລະດັບການຂະຫຍາຍຕົວຂອງການພັດທະນາ ແລະ ຄ່າຄອງຊີບໄດ້ເທື່ອ, ຈຶ່ງສົ່ງຜົນກະທົບ ແລະ ເກີດມີກໍລະນີຄຸນນະພາບ ແລະ ປະສິດທິຜົນຂອງວຽກງານຍັງຕ່ຳ, ການສະເລ່ຍເກື້ອກູນສູງ, ຈຶ່ງບໍ່ສາມາດສ້າງແຮງຈູງໃຈ ແລະ ກະຕຸກຊຸກຍູ້ຄວາມຕັ້ງໜ້າ, ຫ້າວຫັນຕໍ່ການປະຕິບັດໜ້າທີ່, ບໍ່ສົ່ງເສີມໄດ້ຜູ້ມີຫົວຄິດປະດິດສ້າງ, ຜູ້ເຮັດວຽກດີ, ເຮັດວຽກເກັ່ງ ຂອງພະນັກງານລັດຖະກອນໄດ້ເທົ່າທີ່ຄວນ. ຍິ່ງໄປກວ່ານັ້ນ, ກໍເກີດມີຊ່ອງວ່າງສວຍໃຊ້ໜ້າທີ່ຕຳແໜ່ງ, ສວຍໃຊ້ຊ່ອງວ່າງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ, ສ້າງກຸ່ມກ້ອນທີ່ບໍ່ຊອບທຳ, ເກີດມີການປຽບທຽບສັງສາ, ລະແວງສົງໄສລະຫວ່າງຂະແໜງການກັບຂະແໜງການ ແລະ ລະຫວ່າງກຸ່ມຂົງເຂດນີ້ກັບຂົງເຂດອື່ນ. ເຊິ່ງໄດ້ເກີດຂຶ້ນ ແລະ ກຳລັງເກີດຂຶ້ນຢ່າງແຜ່ຫຼາຍ. ບົນພື້ນຖານສະພາບດັ່ງກ່າວ ແລະ ໂດຍປະຕິບັດຕາມນະໂຍບາຍທີ່ວາງອອກໃນກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ຈຶ່ງໄດ້ມີການປັບປຸງ ແລະ ໂຮມກະຊວງຕ່າງໆເຂົ້າກັນ. ທັງນີ້ເພື່ອປັບປຸງລະບົບການຈັດຕັ້ງ, ກົງຈັກ ແລະ ກົນໄກເຄື່ອນໄຫວຂອງບັນດາອົງການອຳນາດລັດ ໃຫ້ເຂັ້ມແຂງ ແລະ ມີປະສິດທິພາບ, ແກ້ໄຂສະພາບຊ້ອນດ້ານພາລະບົດບາດ, ກຳນົດສາຍໃຍການຈັດຕັ້ງທີ່ຈະແຈ້ງ ແລະ ຮັດກຸມ, ເຮັດໃຫ້ຂະໜາດກົງຈັກບໍ່ໃຫຍ່ໂຕ, ຫັນເປັນທັນສະໄໝ, ເພື່ອຍົກສູງປະສິດທິຜົນວຽກງານ, ເຮັດໃຫ້ຖັນແຖວລັດຖະກອນມີຈຳນວນໜ້ອຍລົງ, ແຕ່ຄຸນນະພາບວຽກເພີ່ມຂຶ້ນ, ປະຢັດໄດ້ການໃຊ້ຈ່າຍງົບປະມານ ແລະ ດຸນດ່ຽງງົບປະມານ ເຂົ້າສູ່ການພັດທະນາ, ລຶບລ້າງຄວາມທຸກຍາກໃຫ້ຫຼາຍຂຶ້ນ.